ຄົນທີ່ເຮົາແນມວ່າເກັ່ງ ລ້ວນແຕ່ເຄີຍຜ່ານອຸປະສັກໜັກໆໃນຊີວິດມາກ່ອນ. ຖ້າບໍ່ເຈີວິກິດ, ຊີວິດກໍຈະບໍ່ແຂງແກ່ງ. ໃນທຸກໆບັນຫາທີ່ເຂົ້າມາໃນຊີວິດ, ລ້ວນແຕ່ເປັນຄູສອນ. ມັນສອນໃຫ້ເຮົາຢ່າໂງ່ອີກ, ຢ່າໄປເຮັດແບບເດີມຊ້ຳຊາກ. ພາດແລ້ວກໍຈະບໍ່ກັບໄປຜິດພາດຊ້ຳສອງອີກ. ຊີວິດກໍຄືການຮຽນຮູ້ ແລະ ນີ້ກໍເປັນບົດຮຽນລາຄາແພງ. ທຸກໆຄົນຕ້ອງເຈີບັນຫາ, ຢ່າໄປຢ້ານ. ບໍ່ວ່າເລື່ອງລາວໃດທີ່ຜ່ານເຂົ້າມາໃນຊີວິດ, ລ້ວນແຕ່ເຂົ້າມາເຮັດໃຫ້ຊີວິດເກີດການປ່ຽນແປງ, ເຊິ່ງມັນຈະດີຂຶ້ນ ຫຼື ຍ່ຳແຍ່ລົງ, ມັນຂຶ້ນກັບວິທີຄິດ ແລະ ທັດສະນະຄະຕິ. ຖ້າຄິດວ່າບັນຫາມັນເຂົ້າມາເພື່ອສອນຫຍັງບາງຢ່າງ, ເຮົາລອງເບິ່ງແມ ວ່າເຮົາໄດ້ບົດຮຽນຫຍັງຈາກມັນ. ບາງທີຊີວິດອາດຈະເບິ່ງຄືເຈີມໍລະສຸມ, ຫຼື ມັນອາດຈະເປັນຊ່ວງປ່ຽນຜ່ານຂອງຊີວິດກໍເປັນໄດ້. ທຸກຄົນຈະຕ້ອງເຕີບໂຕ ແລະ ກໍຕ້ອງຜ່ານເລື່ອງລາວທີ່ເປັນບົດຮຽນຫຼາຍໆຢ່າງໃນຊີວິດ, ເພື່ອເຮົາຈະກາຍເປັນຄົນທີ່ເກັ່ງຂຶ້ນໃນອະນາຄົດ. ບາງທີທຸກໆອຸປະສັກໃນຊີວິດທີ່ເຂົ້າມາ, ມັນອາດຈະບອກວ່າເຮົາໄປຜິດທາງກໍໄດ້. ມັນອາດຈະສອນໃຫ້ເຮົາເລີ່ມໃໝ່, ເຮັດສິ່ງໃໝ່ໆ ຫຼື ອາດຈະຜັກດັນເຮົາໄປເຈີໂອກາດທີ່ດີຂຶ້ນ. ພາດຈາກສິ່ງນີ້ເພື່ອໄປເຈີສິ່ງທີ່ດີກວ່າ. ຢ່າໄປເສຍໃຈ, ຢ່າໄປເສົ້າດົນ. ແນມຫາຂໍ້ດີໃນທຸກໆອຸປະສັກ. ຊູຕົວເອງຂຶ້ນມາໃຫ້ມີກຳລັງໃຈ. ກຳລັງໃຈເຮົາໃຫຍ່, ບັນຫາມັນຊິນ້ອຍລົງ. ແຕ່ຖ້າຫາກວ່າເຮົາໃຫ້ຄ່າບັນຫາໃນຊີວິດຈົນເກີນໄປ,